ງການປັບປຸງຊີວິດການເປັນຢູ່ຂອງປະຊາຊົນຜູ້ທຸກຍາກປະຈຳເມືອງເຊໂປນ ມອບລົດຈັກ ແລະ ອຸປະກອນສັດຕະວະແພດໃຫ້ສາມບ້ານເປົ້າໝາຍ ແລະ ຫ້ອງການກະສິກຳປ່າໄມ້ເມືອງ ລວມມູນຄ່າ 65 ລ້ານກວ່າກີບ ເພື່ອເປັນການຊຸກຍູ້ ແລະ ສົ່ງເສີມວຽກງານສັດຕະວະແພດບ້ານໃຫ້ມີຄວາມສະດວກ. ດັ່ງນັ້ນ, ໃນຕອນແລງວັນທີ 24 ກຸມພາ 2017 ນີ້, ໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນຜູ້ທຸກຍາກປະຈຳເມືອງເຊໂປນ ໄດ້ຈັດພິທີມອບລົດຈັກ ແລະ ອຸປະກອນສັດຕະວະແພດບ້ານໃຫ້ສາມບ້ານເປົ້າໝາຍຄື ບ້ານກະແລງການ, ບ້ານອາຫໍ, ບ້ານສະແລນ ແລະ ຫ້ອງການກະສິກຳປ່າໄມ້ເມືອງຂຶ້ນຢ່າງເປັນທາງການ ຢູ່ໂຄງການດັ່ງກ່າວ. ໂດຍເປັນກຽດເຂົ້າຮ່ວມທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເມືອງເຊໂປນ, ທ່ານ ເກດ ແກ່ນນາ ຫົວໜ້າໂຄງການປັບປຸງຊີວິດການເປັນຢູ່ຂອງປະຊາຊົນຜູ້ທຸກຍາກປະຈຳເມືອງເຊໂປນ, ເຂົ້າຮ່ວມມີບັນດາຄະນະຫ້ອງການ, ວິຊາການພາກສ່ວນທີ່ກ່ຽວຂ້ອງ, ສາມບ້ານເປົ້າໝາຍ, ບ້ານອ້ອມຂ້າງ ແລະ ພະນັກງານວິຊາການຂອງໂຄງການເຂົ້າຮ່ວມຈຳນວນຫຼາຍ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ມີລົດຈັກຍີ່ຫໍ້ຊູຊູກິ ຈຳນວນສາມຄັນ, ຕູ້ເຢັນຍີ່ຫໍ້ຮິຕາຊິ ຈຳນວນສີ່ເຄື່ອງ, ຕູ້ໃສ່ເອກະສານຈຳນວນສີ່ເຄື່ອງ, ກະຕິກໃສ່ຢາ ພ້ອມດ້ວຍຢາຈຳນວນສີ່ຊຸດ, ລວມມູນຄ່າ 65,360,000 ກີບ, ໂດຍແມ່ນທ່ານ ຄຳຫຼ້າ ພົມວິໄຊ ເປັນຜູ້ກ່າວມອບ ແລະ ຕາງໜ້າສັດຕະວະແພດສາມບ້ານ, ຫ້ອງການກະສິກຳປ່າໄມ້ເມືອງຂຶ້ນຮັບ, ຊ້ອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ. ສຸດທ້າຍ, ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເມືອງເຊໂປນ ທັງເປັນຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ເຂັມທິດເຍືອງທາງແກ່ພິທີດັ່ງກ່າວ. ກ່ອນອື່ນ, ທ່ານໄດ້ສະແດງຍ້ອງຍໍຊົມເຊີຍໂຄງການທີ່ໄດ້ໃຫ້ການສະໜັບສະໜູນມອບລົດຈັກ ແລະ ອຸປະກອນສັດຕະວະແພດໃຫ້ສາມບ້ານເປົ້າໝາຍ ແລະ ຫ້ອງການກະສິກຳປ່າໄມ້ເມືອງຄັ້ງນີ້ ແລະ ຮຽກຮ້ອງມາຍັງສັດຕະວະແພດບ້ານ ຈົ່ງພ້ອມກັນເອົາໃຈໃສ່ເປັນເຈົ້າການໃນການຄຸ້ມຄອງປົກປັກຮັກສາ, ນຳໃຊ້ເຂົ້າໃນການເຄື່ອນໄຫວປິ່ນປົວສັດຢູ່ໃນເຈັດບ້ານ 25 ຄຸ້ມເປົ້າໝາຍຂອງໂຄງການ.